ມີຄວາມມັກ, ມີພື້ນທີ່ລ້ຽງປາຂາຍ, ລາຍໄດ້ປີລະ 300 ກວ່າລ້ານ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໃນສັງຄົມແຫ່ງເຂົ້າໝາກແພງ, ຫຼາຍໆຄົນກໍເລືອກທີ່ຈະຢູ່ກັບຄວາມສະບາຍ ເພື່ອບໍ່ເຮັດໃຫ້ຕົວເອງທຸກ, ກໍດີໄປອີກແບບໜຶ່ງ, ແຕ່ກັບບາງຄົນຕ້ອງດີ້ນຮົນຊອກຫາຫຼາຍຊ່ອງທາງ ໃຫ້ສາມາດຫາລາຍໄດ້ມາສູ່ຄອບຄົວໃນຈຳນວນທີ່ຫຼາຍຂຶ້ນ. ຍອມເອົາຄວາມເມື່ອຍລ້າ, ຄວາມສ່ຽງດ້ານການເງິນໄປເຮັດບາງສິ່ງບາງຢ່າງ, ຖ້າໄປຖືກທາງກໍເຫັນຜົນຕອບແທນທີ່ຫອມຫວານຕາມມາ, ແຕ່ຖ້າໄປຜິດທາງກໍຖືວ່າເປັນບົດຮຽນຊີວິດ. ອ້າຍຄຳພັດ ພອນປະເສີດ ຊາວກະສິກອນຜູ້ດຸໝັ່ນ, ປັດຈຸບັນອາໄສຢູ່ບ້ານດອນງິ້ວ ເມືອງງາ ແຂວງອຸດົມໄຊ, ຜູ້ທີ່ໄດ້ຫັນປ່ຽນຈາກການເຮັດກະສິກຳແບບດັ້ງເດີມ ມາສູ່ການລ້ຽງປາແບບເປັນສິນຄ້າ, ຈົນສາມາດສ້າງລາຍຮັບໃຫ້ຄອບຄົວໄດ້ຢ່າງມະຫາສານ. ອ້າຍຄຳພັດ ພອນປະເສີດ ໄດ້ເລີ່ມຕົ້ນອາຊີບການລ້ຽງປາ, ເຫັນວ່າສະພາບພື້ນທີ່ຂອງຕົນມີຄວາມເອື້ອອຳນວຍ, ອ້າຍຈຶ່ງໄດ້ຕັດສິນໃຈຂຸດໜອງປາໃນເບື້ອງຕົ້ນໜຶ່ງໜອງ. ຈາກນັ້ນຈຶ່ງໄດ້ຂະຫຍາຍອອກອີກສາມໜອງ, ທັງໝົດສີ່ໜອງ. ໃນນັ້ນ, ອ້າຍໄດ້ແບ່ງປັນການລ້ຽງຢ່າງເປັນລະບົບຄື ສາມໜອງແມ່ນໄດ້ປ່ອຍປານິນ, ເຊິ່ງເປັນປາທີ່ຕະຫຼາດຕ້ອງການສູງ, ລ້ຽງງ່າຍ ແລະ ໃຫຍ່ໄວ. ສ່ວນອີກໜຶ່ງໜອງແມ່ນໄດ້ລ້ຽງປາດຸກ, ເຊິ່ງເປັນປາທີ່ທົນທານຕໍ່ກັບສະພາບແວດລ້ອມ ແລະ ເປັນທີ່ນິຍົມບໍລິໂພກຂອງຄົນໃນທ້ອງຖິ່ນ. ດ້ວຍຄວາມເອົາໃຈໃສ່ໃນທຸກຂັ້ນຕອນ, ນັບຕັ້ງແຕ່ການກະກຽມໜອງ, ການຄັດເລືອກສາຍພັນປາ, ການໃຫ້ອາຫານທີ່ຖືກຕ້ອງຕາມຫຼັກວິຊາການ ແລະ ການເບິ່ງແຍງຮັກສາຄຸນນະພາບຂອງນ້ຳຢ່າງສະໝ່ຳສະເໝີ, ເຮັດໃຫ້ປາຂອງອ້າຍເພິ່ນມີການຈະເລີນເຕີບໂຕໄດ້ດີ, ແຂງແຮງ ແລະ ມີຄຸນນະພາບ. ສິ່ງນີ້ສົ່ງຜົນໃຫ້ຜົນຜະລິດຂອງລາວເປັນທີ່ຕ້ອງການຂອງຕະຫຼາດທັງໃນເມືອງງາ ແລະ ເຂດໃກ້ຄຽງ. ຈາກຄວາມພາກພຽນພະຍາຍາມດັ່ງກ່າວ, ໃນແຕ່ລະປີ, ຄອບຄົວຂອງອ້າຍຄຳພັດ ພອນປະເສີດ ສາມາດສ້າງກຳໄລສຸດທິຈາກການຂາຍປາໄດ້ສູງເຖິງ 300 ລ້ານກວ່າກີບ. ລາຍຮັບຈຳນວນນີ້ບໍ່ພຽງແຕ່ເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນ, ສາມາດສົ່ງເສີມການສຶກສາຂອງລູກຫຼານໄດ້ຢ່າງເຕັມທີ່, ຍັງເປັນການສ້າງແຫຼ່ງອາຫານ ຫຼື ໂປຣຕີນ ທີ່ສົດໃໝ່ ແລະ ມີຄຸນນະພາບໃຫ້ແກ່ຊຸມຊົນອີກດ້ວຍ. ຈະເວົ້າໄປແລ້ວ, ກະສິກຳແມ່ນເປັນອາຫານປະຈຳທີ່ຂາດບໍ່ໄດ້, ແຕ່ໃນເວລາດຽວກັນ, ຄົນເຮັດໜ້ອຍ, ຄົນຊື້ຫຼາຍ. ຖ້າໃຜມີເງື່ອນໄຂທາງພື້ນທີ່, ທາງການເງິນ ແລະ ມີຄວາມມັກໃນສາຍນີ້, ລອງສຶກສາເຕັກນິກການປູກການລ້ຽງເພີ່ມ ແລະ ຫັນເອົາດີກັບກະສິກຳ. ໃນອະນາຄົດ, ທ່ານອາດເປັນຄົນໜຶ່ງທີ່ມີລາຍໄດ້ຫຼາຍ ແລະ ມີຄວາມສຸກສຸດໃນທາງເລືອກນີ້ກໍເປັນໄດ້. ນ້ຳຫົວເສືອຄືມັນຝາສີແດງ? ເພາະນ້ຳດື່ມຫົວເສືອແຈກໂຊກໃຫຍ່ກ້ອງຝາສີແດງ. ລາງວັນໃຫຍ່ລົດໄຟຟ້າ BYD Atto 2 ຈຳນວນສາມລາງວັນ. ນອກຈາກນັ້ນຍັງມີລາງວັນສາຍຄໍຄຳ 1 ສະຫຼຶງ, ລາງວັນເງິນສົດ 1 ລ້ານກີບ, ລາງວັນດື່ມນ້ຳດື່ມຫົວເສືອຟຣີ, ລວມມູນຄ່າລາງວັນຫຼາຍກວ່າ 4 ຕື້ກີບ. ງ່າຍໆ ພຽງສົ່ງລະຫັດກ້ອງຝາແປດຕົວເລກໄປທີ່ Facebook Messenger Page Tiger Head ແຈກລາງວັນທຸກໆມື້ຜ່ານລະບົບ Messenger ແລະ ຍັງລຸ້ນລາງວັນໃຫຍ່ປະຈຳອາທິດ ແລະ ປະຈຳເດືອນ ຜ່ານ Facebook Live ຕັ້ງແຕ່ມື້ນີ້ຈົນເຖິງວັນທີ 30 ກັນຍາ 2025 ນີ້ເທົ່ານັ້ນ.